ກາບສະບາຍດີ ສະບາຍດີ ແລະ ສະຫວັດດີເນາະ ພໍ່ແມ່ພີ່ນ້ອງ FC ກັນເໝິດສູ່ຄູ່ສູ່ຄົນ ບໍ່ວ່າທາງໃນ ຫຼື ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈຳມ່ຳອີກແລ້ວເນາະ. ຕອນນີ້ກໍມາຢ້ຽມແມ່ເຖົ້າເນາະ ວ່າເພິ່ນເຮັດກິນຫຍັງເນາະ ແລ້ວກໍຊິມາຈອບເບິ່ງນ້ຳແມ່ເຖົ້າເລີຍເນາະ ວ່ານ້ຳເພິ່ນຍັງຢູ່ບໍ່ເນາະ. ໂດຍ ໂອເຄເນາະ ໄປຕິດຕາມຮັບຊົມນຳກັນເລີຍເດີ. ຕອນນີ້ກໍມາຮອດເຮືອນແມ່ເຖົ້າແລ້ວເນາະ ເຂົ້າໄປເບິ່ງວ່າເພິ່ນເຮັດຫຍັງ. ເບິ່ງນ້ຳເພິ່ນ ເພິ່ນຍັງຢູ່. ສະບາຍດີແມ່ເຖົ້າ. ເຮັດຫຍັງຫັ້ນນະ? ສະບາຍດີ. ເຮັດຫຍັງຫັ້ນນະ? ປອກຫຍັງ? ປອກໝາກໂບ່ງ. ໂອ້ ມາແຕ່ໃສ? ມາແຕ່ເກັບຂີ້ເຫຼັກ. ປອກໝາກໂບ່ງຊິນາງເອີຍ ຊິແກງສຸກພີກ. ສະບາຍດີລະ ບໍ່ໄດ້ໄປເຮັດວຽກບໍ່ມື້ນີ້? ແລ້ວແຫຼະ ແລ້ວແລ້ວບໍ່ຂຸດຂຸມຫົວ? ອໍ ເຈົ້າຂວດຖ່ານບໍ່ແມ່ເຖົ້າ? ແລ້ວແຫຼະ ແລ້ວແຫຼະ. ເອີ ລະກະພົມກອງ ໄມ້ໃຫຍ່ນະ ຫຶ້ນບໍ່ໄດ້. ເອົາໄມ້ໃຫຍ່ນະ ຫຶ້ນບໍ່ໄດ້. ມື້ຊິເອົາຂຶ້ນໃຫ້ດອກມື້ແລງ ມື້ແລງກ່ອນແມ່ເຖົ້າເອີຍ. ໃຜຊິເອົາໄປຂາຍໃຫ້ຜັກອັນຂີ້ເຫຼັກນີ້? ໂອ້ຍ ແມ່ຄ້າເຂົາມາເອົາ. ອໍ ເຂົາສັ່ງບໍ? ເຂົາສັ່ງນຳອັນລູກສາວເຈົ້ານະ ແລ້ວເຈົ້າໄປເກັບ. ທອດມັນໄປສົ່ງເຂົາ ຫາກໍມາ. ໄປສົ່ງອັນກ້ວຍນຳບໍ? ທອດມັນທອດກ້ວຍ. ໄປສົ່ງກໍໄດ້ແຕ່ນັ້ນ ພໍໄດ້ກິນແມ່ເຖົ້າເອີຍ. ພໍໄດ້ກິນ. ນະ ມື້ນີ້ເນີທ່ານະ ມື້ລະ ຄືບໍ່ເຫັນໄປສາໂຄມ ມື້ໜ້າຈຶ່ງຊິມາເຮັດຮາງດິນໃຫ້ກັບບັກຫຼ້າ. ໂອ້ຍ ຍັງທັນໄດ້ນັ້ນ ທັນໄດ້ຕົກ. ໃຫ້ມັນຕົກກ່ອນ ຝົນຍັງບໍ່ຕົກ ຂີ້ຝຸ່ນຍັງເຕັມຢູ່ເນາະ. ຂີ້ຝຸ່ນຍັງເຕັມຫຼັງຄາຢູ່. ຈະເປັນເມັດອີບ້ານນີ້ລະ. ຂີ້ອັນໂຄງແຂງນັ້ນແຫຼະ ຈະຊອກ ເຂດນີ້ຊີ້ນຳບໍ່ດອກ ຂຽດນີ້ໄດ໋. ມັນມາເຮີແຕ່ວານນີ້. ເທົ່າໃດຊ່ຳນີ້? 10 ພັນ. ເມັດທາງອັນນີ້ນະ 15. ພໍເອົາຢູ່ແມ່ເຖົ້າເອີຍ. ໄມ້ແກງນີ້ເຈົ້າ. ໂອ້ ຕົ້ມແລ້ວປັ້ນໄວ້ບໍ່ແມ່ເຖົ້າ? ຕົ້ມແລ້ວກໍປັ້ນ. ອໍ ພັກຜ່ອນແລ້ວເນາະມື້ນີ້ຕອນເຊົ້າເນາະ. ຜັກຂີ້ເຫຼັກເພິ່ນໄປເກັບໃນໃສ? ໃນນີ້ລະຫວາ? ເດີນອັນນີ້. ມັນມີຕູບນະ ເຂົ້າໄປໃນຫັ້ນຫຼາຍເດ້. ມີຕູບຫັ້ນ. ເອົາລະບັດໂທນນັ້ນ. ເກັບດີໄວດະ. ປ້ອງການນີ້ຜັດ ມັນນີ້ເປັນລາຄາ ມັນມີໄດ້ຂາຍ. ແລ້ວເທົ່າເລີຍຢາ ຍັງຢູ່ນ້ຳກະເນາະ ຍັງບໍ່ຫຼາຍປານໃດ. ຍັງຢູ່ຫາ ມີຫຼາຍປານໃດ. ເຄິ່ງໜຶ່ງໄດ້ຢູ່. ໄດ້ຢູ່. ສ່ອງ. ນີ້ຊິ ມັນຕົກແລ້ວຊິປູກໜໍ່ໄມ້ລ້ຽງນ້ອງ. ໜໍ່ໄມ້ກິນຊຸມ ພໍມີຮົ່ມນະແມ່ເຖົ້າ. ປູກໃຫ້ໄດ້ກິນນັ້ນແຫຼະ. ປູກ ຊິເອົານ້ຳໜອງມາຫົດວ່າ. ນ້ຳໜອງມັນບໍ່ມີຫົດກໍໄດ້ດອກ ຝົນຕົກ. ປູກພໍໄດ້ເປັນຮົ່ມ ແລ້ວກໍພໍໄດ້ເກັບໄປແລ້ວຍາມ ແມ່ນນະ ຢູ່ເຮືອນແມ່ເຖົ້າ ເອົານຳແມ່ເຖົ້າມາປູກກ່ອນ ຍາມຝົນກ່ອນເພິ່ນວ່າ. ເກັບຂາຍກໍບໍ່ໄດ້ຂາຍ. ມັນບໍ່ໄດ້ໄຕ້ບໍ? ຈັກໜ້ອຍໄປຈັກໄຕ້ເດ້. ໄຕ້ກໍໄຕ້ຂອງອີ່ຫຍ່າເດ້ ມັນໄຕ້ຂອງເຂົາ. ນີ້ນະ ມັນຍິ່ງໄດ້ໄດ້ມັນ. ພໍໄດ້ຕົ້ມຢູ່ດອກ ພໍໄດ້ຕົ້ມໃສ່ໃບມະຂາມອ່ອນ. ກໍໄຄແດ່ແຫຼະແມ່ນບໍ່? ເຮັດວຽກໜັກກໍພໍໄດ້ຢູ່ແມ່ນບໍ່ລະ? ຫາເໝິດວຽກຫຼືບໍ່ຢູ່ຫັ້ນ? ຍັງເຫຼືອແຕ່ກຳແພງຫັ້ນແມ່ນບໍ່? ນີ້ແຕ່ວ່າໄດ້ແຕ່ເຫຼືອແຕ່ກຳແພງຫັ້ນແຫຼະ. ກຳແພງຄືວ່າຊິກໍ່ຂຶ້ນໜ້ອຍໜຶ່ງ ແລ້ວກະເທຄານ. ເທ ເຄີຍເຫັນລາວອອກມາ ເຄີຍ ເພິ່ນບໍ່ຢາກຄຽດ ເຄີຍກະກິນຍັງກິນແຮງສາມເຈົ້າ. ສາກໄວ້ພໍໄດ້ໄປການ ເຮັດນາກໍໄປກັບລູກຊາຍ ໄປການໃນໄຮ່ນານີ້ກໍໄດ້ນະ. ໂອ້ ໄຮ່ນານີ້ເຂົາການ ເຂົາການຄູ່ມື້ ຄືນີ້ຊິເຂົາການ ໄອ້ຫຼອດ ເຂົາໄອ້ຫຼອດ ຫຼາຍຄົນດອກ ບ້ານນ້ອຍນະ ເຂົາມາ. ແກງໂຄງມື້ນັ້ນຄືຝົນຕົກມັນ ເຂົາບອກ ໄດ້ຊິມາຂາຍເຮົາເດີ ຂ້ອຍອອກໄປກັບ ຄັນຕົກແຮງແລ້ວໄປທາງນາພໍ່ເຖົ້າເຮືອງພີ້ແຫຼະ ອຶ່ງ ມັນມີດິນຊາຍເດ້ ແຖວນັ້ນມີຮ່ອງ. ຂ້ອຍເວົ້າ ກໍຂາຍເງິນເດີ ມາ ເຈົ້າຊິບໍ່ເວົ້າແດ່ ຢູ່ນີ້ມັນມີ ຢ່າລະ ມື້ນັ້ນກໍເຫັນມັນອັນຂຸດເຫຼັກຢູ່ຫັ້ນ. ໄດ້ຢູ່ມື້ລະແສນເພິ່ນທຸບ ມື້ວານ 70 ມື້ຊືນນີ້ 70 ມື້ວານນີ້ຈັກໄດ້ເທົ່າໃດ. ມື້ນີ້ເພິ່ນມາແຕ່ເຊົ້າເດ້ ພີ່ນ້ອງ. ທ່ານກໍມາວານຄ່ຳ ວານນີ້ຂ້ອຍເອົາເງິນນຳອີໂລຫັ້ນ ຂາຍຖ່ານນະ. ບໍ່ມີຖ່ານເນາະ ວ່າຊິໄປຖາມຍາຍຕິງ. ຈື່ຊອບນັ້ນນະ ທ່ານບຸນນັ້ນກໍເອົາມື ຊອບນີ້ມືຈື່ນີ້ ໂອ້ ທ່ານບຸນນັ້ນກໍເອົາ ນີ້ກໍມີໄດ້ຂາຍແລ້ວ. ຕົ້ນແມ່ເຖົ້າ ເອົາມືໃຫ້ແມ່ເຖົ້າຫັ້ນນີ້ສອງໂຕ ປາຄໍ່. ໄດ້ຄິດໄດ້ ໄດ້ນະ ມັນລອຍຕາມແຂນ ມັນຂຶ້ນມາ ກໍເອົາແມງເມົາລໍ້ໆ ມັນກໍກິນໂລດລະ. ແມງເມົາກໍແມງເມົານ້ອຍນະ ຄືແມງເມົາແດງນັ້ນເກັບ. ແມງເມົານ້ອຍກໍກິນຄືກັນ. ແມງເມົານ້ອຍ. ຄຶ້ມ ແຕ່ວ່າຝົນບໍ່ແຮງເນາະແມ່ເຖົ້າເນາະ. ໄດ້ຈັກໝໍ້ນີ້? ຜັກຂີ້ເຫຼັກໄດ້ໝໍ້ໜຶ່ງ. ໝໍ້ດຽວນີ້ແຫຼະ. ໝໍ້ໜຶ່ງຫັ້ນໄດ້ຈັກອັນປັ້ນ? ໝໍ້ນີ້ ຂ້ອຍຕົ້ມກັນຄືໄດ້ 50. ໄດ້ 50 ປັ້ນ. 50 ປັ້ນ. ຈັກພັນບັດນີ້? 50 ພັນ. ປັ້ນລະພັນ. ຕໍ່ຕອດບໍ່ລະ ຄືຜົມຂາວແຮງ. ຕໍ່ຕອດນັ້ນແຕ່ກີ້ພຸ້ນບໍ່? ພວກເຈົ້າຕອດກໍຍັງເນາະ ໄປອີກກະທີບນະ ກອງອັນນັ້ນ ໄປເຮັດກະທີບນຳມື້ນັ້ນຫັ້ນ ທີບຊື່. ມື້ແລງເພິ່ນກໍມາເອົາເນາະແມ່ເຖົ້າ ຫຼືວ່າແລ້ວແລ້ວ? ມື້ແລງ ມື້ແລງ. ມັນເປື່ອຍແລ້ວບໍ່ແມ່ເຖົ້າ? ໝົກຂຽດນັ້ນນະ ແກງຂຽດນະ. ກິນເຂົ້າແລ້ວໄປຊິ. ຮອດນີ້ກະມາຈອບແມ່ເຖົ້າເນາະ ກະເພິ່ນກະແກງຂຽດໃສ່ໝາກບວບ ໃສ່ຜັກຂາເນາະ. ບ່າວຈະມາກໍຊິໃຫ້ບໍ່ລົບກວນເພິ່ນແລ້ວເນາະ ມາຢ້ຽມຢາມຖາມຂ່າວແມ່ເຖົ້າເນາະ. ມາຮອດນີ້ກໍຝາກພໍ່ໆແມ່ໆ ພີ່ໆນ້າໆເນາະ ເປັນກຳລັງໃຈໃຫ້ແມ່ເຖົ້າ ກົດຕິດຕາມບ່າວຈະມາ ກົດໄລກົດແຊແດ່ເດີພໍ່ແມ່ພີ່ນ້ອງເນາະ. ນ້ຳມັນກໍຍັງເຫຼືອບໍ່ຮອດເຄິ່ງຖັງເນາະ. ບ່າວຈະມາກໍຊິຂໍໂຕກັບກ່ອນເນາະ ຕອນນີ້ ຮູດຊ່ອຍແມ່ແລ້ວເນາະ ບັດນີ້ ຮູດຊ່ອຍແມ່ເຖົ້າ.